ກໍຕ້ອງຂໍໂທດຂໍອະໄພນຳ. ຄືກ້ວຍນີ້ມັນອັນໃດກໍໄດ້ ເຮົາເຮັດເປັນຂອງຫວານ ໃນແຈກໍໄດ້ເນາະພີ່ນ້ອງເນາະ. ກັບໄຜມີບໍ່? ບໍ່ມີ. ບໍ່ຕ້ອງຈູດ. ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ. ມື້ນີ້ບ່າວສັນຍາມາບ້ານນ້ອງອາເບີຍທຸກຄົນ ເພາະວ່າພາລະກິດຄັ້ງກ່ອນເນາະທຸກຄົນ ກໍຄືອັນບ່າວສັນຍາຕິດເຂດຢູ່ກະໄຕ່ເນາະ ແລ້ວກໍເລີຍບໍ່ໄດ້ມາເນາະທຸກຄົນເນາະ. ກໍຄືເຮົາມາເຫັນໃນມື້ນີ້ທຸກຄົນ ກໍຄືອັນນີ້ສະຖານທີ່ບ່ອນນ້ອງຊິປຸກເຮືອນ ອັນນີ້ຄືໄມ້ນ້ອງຊິປຸກກະຕ໊ອບເນາະທຸກຄົນເນາະ. ຄືທາງບ່າວຫຼ້າ ແລ້ວກະເພິ່ນຊິປຸກກະຕ໊ອບໃຫ້ນ້ອງເນາະທຸກຄົນ ກໍວ່າແມ່ນ. ຍາຍ ແມ່ນ້ອຍທໍລະນີເນາະ. ເອົາ ບ່າວເບີຍ ມາຈັດ. ເອົາ ສະບາຍດີບ່າວຫຼ້າ. ສະບາຍດີ. ໂອ້ ເຮັດຫຍັງອັນນີ້ຫາ? ຊິໄດ້ຍ້າຍອັນພູມກ່ອນ ບ່າວສັນຍາ. ໂອ້ ໂດຍ ໂດຍ ໂດຍ. ເອົາ ຢ່າບັງກ້ອງ ບ່າວ ນີ້ ນີ້ມາພີ້ ນີ້ເວີຍ ເນາະ. ມີສັງເຂົ້າ ຂອງຫວານຂອງຄາວ. ແມ່ນ ແມ່ນ ແມ່ນ. ໂອ້ ໂດຍ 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 ໂດຍ. ທູບທຽນ ທູບທຽນເນາະ. ແຕ່ງຂັນຫ້າຂຶ້ນຫ້າ. ອັນນີ້ເຮົາຕ້ອງໄດ້ບິເນາະ. ບໍ່ບິກໍໄດ້. ບໍ່ບິກໍໄດ້. ເອົາ ໃສ່ເປັນຊັ້ນເລີຍ. ໃສ່ເລີຍບໍ່? ດຽວໃສ່ຈານລະ ສອງ. ບໍ່ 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 ເຮົາ ໂຕນີ້ເຮົາຊິລຽນໃສ່ນະ ໃສ່ເຂົ້າຫວານ. ເອົາ ແຕ່ງຂັນຫ້າຂຶ້ນກ່ອນນ້ອງເອີຍ. ດອກເດ້ ຖືມາບໍ່ເຮີ້ຍ? ສີ່ ຫ້າ. ຫຶ? ດອກ ໄປເກັບເອົາດອກໄມ້ດູ ມາໃຫ້ແດ່. ລືມຖືດອກໄມ້. ເອົານີ້ ອັນດອກໄມ້ອັນນີ້ກໍໄດ້ນີ້ ດອກນີ້ເນາະ. ຈານລະສອງມັນ. ຈານລະສາມ ຈານລະສອງ. ໄດ້ ໄດ້ ໃສ່ເດີ. ມັນບໍ່ມີດອກຄຸດແຖວນີ້ເນາະ. ນີ້ດອກຄູນ ດອກຄູນ. ດອກຄຸດ ບໍ່ແມ່ນດອກຄູນ. ດອກຄຸດເນາະ. ມາທີ່ກົບຢາເນາະ. ອັນນີ້ກໍຈະເປັນພິທີອັນປົງພະໂຈກພະວານທຸກຄົນເນາະ. ເອົາ ສະບາຍດີເບີຍ. ສະບາຍດີ. ໂອ້ ສະບາຍດີເນາະ. ອັນນີ້ເຮັດອີສັງ ຈົງ ປົງພະວານ. ແມ່ນ. ໂອ້ ນ້ຳຕານໄດ້ຖືມາບໍ່? ນີ້ເດ້. ໂອ້ ນ້ຳຕານກໍຖືທຸກຄົນເນາະ. ອັນ ນຽນ ຖ້າດູ ເບີຍ ຊິເບິ່ງກ່ອນວ່າມີຫຍັງແດ່ນີ້. ນ້ຳເດ້ເຮີ້ຍ. ຫຶ? ນ້ຳ ບໍ່ມີນະ. ຮະ? ແຕ່ງຂັນຫ້າ ທູບທຽນຫ້າດອກ. ໂຕໃສ່ນ້ຳຫັ້ນບໍ່ລະໜ້ອຍໜຶ່ງ. ຫິວເຂົ້າ ນີ້ແຫຼະນະ. ເກັບປົງພະໂຈກພະວານແລ້ວ ແລ້ວໄປກິນເຂົ້ານະ. ໄປກິນຢູ່ເຮືອນພີ່ນ້ອງເດີ. ເອົາເສື້ອແຂນຍາວມາ. ຫວານກິນຂ້າວ. ຫ້າຄູ່ ຫ້າຄູ່ ອັນ ທູບຫ້າຄູ່ ທຽນຫ້າຄູ່ເດີ. ດຽວເອົານີ້ກ່ອນ. ຊິປົງບ່ອນໃດບໍ່ລະນີ້? ປົງບ່ອນນີ້ນະ. ໝ່ອງກາງນີ້ເລີຍ? ແມ່ນ. ໂອ້ ເນາະທຸກຄົນເນາະ ເຮົາກໍບໍ່ເຄີຍເຮັດຈັກເທື່ອນະ. ດຽວເຮົາເຮັດເອງ. ນີ້ແຕ່ງແຄ່ນີ້ ແຕ່ງກໍໄດ້. ເອົາຫ້າຄູ່ໃສ່ໂລດ. ໂອ້ຍ ແຈ້ງອັນນີ້ ໄປໃຜມັນລະ. ດຽວໄປປັບຄູ່ເພິ່ນເນາະ. ຄູ່ໃຜຄູ່ມັນ. ໃຊ່ແລ້ວບໍ່? ໜຶ່ງ ສອງ ສາມ ສີ່ ຫ້າ ອີກໃບໜຶ່ງ. ນີ້ໃບໜຶ່ງລະ. ໃຊ່ ນີ້ ມີສີ່ທິດເນາະພີ່ນ້ອງເນາະ. ເວລາກໍເຮັດສີ່ທິດເລີຍ. ທຽນນີ້ກໍໃສ່ ໃສ່ຫ້າຄູ່ ໃສ່ນີ້ແຫຼະ ນີ້ໃສ່ນີ້ນະ. ເຊັດທຽນບໍ່ຄົບ. ຄົບ ຄົບຫ້າຄູ່. ໝາກກີບກອກຢາມີຄົບເບິດ. ບໍ່ຄົບ ບໍ່ຄົບ. ອັນເດ້ ໃນໆ ອັນເດ້. ເດີ ນີ້ຄືພິທີປົງພະວານເນາະ ພີ່ນ້ອງເນາະ. ມີນ້ຳຢາດບໍ່ ບໍ່ລະ? ມີຢູ່ນີ້. ມີດອກໄມ້ເບິ່ງ ມີດອກໄມ້ອັນຫ້າຄູ່ ແລ້ວກະທຽນຫ້າຄູ່ ແລ້ວກະໝາກກີບກອກຢາເນາະ ກີບກອກຢາກັບແປດກອກພີ່ນ້ອງ ບ່ອນຈານລະສອງກອກພີ່ນ້ອງ. ບ່າວຫຼ້າກະຊິໄດ້ທຳພິທີເລີຍ ແລ້ວກະກ້ວຍອີກ ມີກ້ວຍນຳແດ່. ກ້ວຍກະຖືມາຈົນເລະ ມັນໄກແດ່ພີ່ນ້ອງເອີຍ ບໍ່ງາມກໍຕ້ອງຂໍໂທດຂໍອະໄພນຳ. ຄືກ້ວຍນີ້ມັນອັນໃດກໍໄດ້ ເຮົາເຮັດເປັນຂອງຫວານ ແມ່ແຈກໍໄດ້ເນາະພີ່ນ້ອງເນາະ. ກັບໄຜມີບໍ່? ບໍ່ມີ. ບໍ່ຕ້ອງຈູດ ບໍ່ມີກະ ຈູດຫັ້ນແຫຼະ. ມື້ນີ້ເປັນມື້ງາມຍາມດີທຸກຄົນເອີຍ. ເກົ້າດອກເອົາໄວ້ຈູດ ເກົ້າດອກ. ເອົ້າ ນ້ອງເອີຍ ເອົາເດີ ບາດນີ້ຊິໄດ້ທຳພິທີເດີ ຍ້າຍພູມແມ່ນ້ອຍທໍລະນີເດີ. ເອົ້າ ສາທຸ ນະໂມຕັດສະ ພະຄະວະໂຕ ອະລະຫັນໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫັນໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫັນໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫັນໂຕ ສຳມາສຳພຸດທັດສະ. ສາທຸ ສາທຸ ສາທຸເດີ ລູກຫຼານ ອັນມາຂໍໂທດຂໍຂະມາແມ່ນ້ອຍທໍລະນີເນາະ ມາຂໍເພິ່ງຂໍອາໄສແມ່ນ້ອຍທໍລະນີເດີ ມື້ນີ້ມາຍ້າຍພູມ ມາຍ້າຍແມ່ນ້ອຍທໍລະນີອອກໄປສີ່ແຈໃຫ້ເນາະ ຍ້າຍແມ່ນ້ອຍທໍລະນີ. ເອົ້າ ຍໍຂັນຫ້າ ຍົກຂັນຫ້າ ຮັບຂັນຫ້າລູກຫຼານແດ່ເດີ. ເອົ້າ ມື້ນີ້ເປັນມື້ສັນວັນດີໄດ໋ ບ່ອນທີ່ຈະປຸກເຮືອນປຸກຊານໃຫ້ນ້ອງເບີຍ ນີ້ແຫຼະ ນີ້ແຫຼະ ມາຂໍຢູ່ຂໍອາໄສນີ້ແຫຼະ ຂໍໃຫ້ແມ່ນ້ອຍທໍລະນີຫຍັບຍ້າຍສາຍສວຍອອກໜ້ອຍໜຶ່ງເນາະ ສີ່ແຈ ເປັນພົບພູມ ອັນເປັນພູມສີ່ແຈ ແລ້ວກະປົງພະຈູ້ພາຫວານໃຫ້ມາຮັບເອົາເດີ ມາຮັບເອົາ ມາຮັບເອົາອັນພາຫວານນຳລູກນຳຫຼານແດ່ເດີ. ເອົາ ຮັບເອົາຂັນຫ້າແດ່ເດີ. ເອົາ ຮັບແລ້ວກະໃຫ້ລູກຫຼານນະຢູ່ດີມີແຮງ ຢູ່ເຢັນເປັນສຸກ ຂໍເພິ່ງຂໍອາໄສ ຂໍຢູ່ນຳດອນ ນຳດິນນຳດອນແຫ່ງນີ້ເນາະ ຂໍຢູ່ ຂໍໃຫ້ລູກຫຼານຢູ່ຊຸ່ມ ຢູ່ຊົມກິນເຢັນ ຢູ່ສະບາຍເນາະ ບໍ່ໃຫ້ເຈັບ ບໍ່ໃຫ້ໄຂ້ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາໄດ້ ຄຸ້ມຄອງເບິ່ງແຍງລູກຫຼານໄດ້. ກະມີພາຫວານສີ່ພາເນາະ ສີ່ພາ ແລ້ວກະຊິໄດ້ໃຫ້ທາງອັນພົບພູມຢູ່ໃນນີ້ແຫຼະ ຄຸ້ມຄອງເບິ່ງແຍງອັນອາເວີຍເນາະ ຜູ້ທີ່ຈະມາຢູ່ ມາປຸກມາສ້າງໃນດິນດອນຕອນນີ້ເນາະ ໃຫ້ຢູ່ດີມີແຮງ ໃຫ້ຢູ່ຊຸ່ມກິນເຢັນ. ເອົາ ສາທຸ ສາທຸ ສາທຸແລ້ວ. ເອົາ ສາທຸແລ້ວເນາະ ບໍ່ມີຫຍັງຫຼາຍ ມື້ນີ້ກະເອົາ ໃຫ້ອອກໄປ ນີ້ ໃຫ້ອອກໄປຢູ່ໃນສີ່ແຈນີ້ ໃຫ້ຄຸ້ມຄອງເບິ່ງແຍງໃນນີ້ແຫຼະ ສີ່ແຈນີ້. ເອົາເວີຍ ຖືໄປສີ່ແຈເລີຍ ບ່ອນລະສີ່ແຈ ບ່ອນລະແຈ ບ່ອນລະແຈ ບ່ອນລະຈານ. ເອົາ ພີ່ນ້ອງເອີຍ ຊິໄດ້ເອົາຍ້າຍເພິ່ນອອກຈາກອັນນີ້ເນາະ ເຮັດເປັນສີ່ແຈ ພີ່ນ້ອງເອີຍ. ນັ້ນຄືແຈທີໜຶ່ງເນາະ ພີ່ນ້ອງເນາະ. ເອົາ ຄືນ້ອງເບີຍເພິ່ນໄດ້ຍ້າຍ ພີ່ນ້ອງເອີຍ ວາງແມ່ນາງນ້ອຍທໍລະນີໄປໄວ້ໃນທີ່ ຫຼືວ່າສີ່ແຈເນາະ. ໂຕນີ້ໄດ້ສັນເຮີຍ ປະໄວ້ນີ້ບໍ? ເອີ ປະໄວ້ຫັ້ນ ອັນນີ້ສະແດງວ່າຈົບພິທີເນາະ. ຍັງຢາດນ້ຳອີກ ຍັງຢາດນ້ຳອີກ. ໂອ້ ຍັງຢາດນ້ຳເນາະ. ໃຫ້ນ້ອງອາເບີຍເປັນຄົນຢາດ. ພະຈູ້ພາຫວານ ໃຫ້ແດ່ແມ່ນ້ອຍທໍລະນີ ພີ່ນ້ອງເອີຍ ເຮັດສີ່ແຈແຫຼະ ພີ່ນ້ອງເອີຍ ໃຫ້ຢູ່ເຢັນເປັນສຸກໄດ໋. ມາບໍ່ລະ ມາຢາດນ້ຳບອກເພິ່ນ. ຊິໄດ້ຢາດນ້ຳ ພີ່ນ້ອງເອີຍ ຢາດນ້ຳແລ້ວກະຊິໄດ້ຈູດທູບ ຈູດທູບຈູດທຽນ. ຈູດບໍ່ມີກະໄຟ. ຮະ? ບໍ່ມີກະໄຟ. ບໍ່ມີ ບໍ່ໄດ້ມີຄືກັນ ສູບຢາ ສູບຢາ ກະໄຟກ່ອນ ຈູດທູບກ່ອນ. ອັນນີ້ກໍຈະເປັນຍ້າຍພູມເນາະທຸກຄົນເນາະ ຫຼືວ່າປົງເຈົ້າແມ່ທໍລະນີທີ່ຄຸ້ມຄອງດິນແດນແຫ່ງນີ້ເນາະ ເພື່ອໃຫ້ລູກຫຼານປຸກເຮືອນປຸກຊານເນາະທຸກຄົນ ໄດ້ຢູ່ເຢັນເປັນສຸກ ພໍໄດ້ໃຫ້ເພິ່ນຄຸ້ມຄອງກໍວ່າແມ່ນເນາະທຸກຄົນ ຂອບບອກເພິ່ນເນາະ ຜູ້ທີ່ຢູ່ໃນດິນດອນຕອນຫຍ້າແຫ່ງນີ້ເນາະ. ນີ້ກໍຈະເປັນພິທີຂອບບອກທຸກຄົນ. ຍັງອີກບໍ່ດົນເຮົາກະຈະໄດ້ຍໍເສົາຂຶ້ນເນາະທຸກຄົນ ແຕ່ວ່າລໍຊ່າງກ່ອນ ທາງບ່າວຫຼ້າເພິ່ນວ່າລໍຊ່າງມາເນາະທຸກຄົນ. ດຽວຊ່າງກຳລັງຊິມາ ກໍໄດ້ຈູດທູບເນາະ ບອກກ່າວແມ່ນ້ອຍທໍລະນີເນາະ ໃຫ້ເພິ່ນມາຮັບເອົາເນາະ ໃຫ້ມີແສງສະຫວ່າງ ຈູດທູບຈູດທຽນ ແລ້ວກະໄອ້ພໍ່ປູ່ ພໍ່ປູ່ສີແກ້ວ ສີແກ້ວນຳເນາະ ພໍ່ປູ່ໄຊແກ້ວ ໄຊແກ້ວ ພໍ່ປູ່ໄຊແກ້ວນຳເດີ ໃຫ້ປົກປັກຮັກສາ ອາເບີຍນຳເດີ ອາເບີຍຢູ່ໂຕຄົນດຽວ. ເອົາເບີຍຈຸດທຽນແດ່ອັນໜຶ່ງ ເອົາ ຊິໄດ້ຍ້າຍອອກໄປແຫຼະບາດນີ້ເດີ ຈຸດທູບຈຸດທຽນ ເອົາ ພໍ່ປູ່ສີແກ້ວ. ໄດ້ແລ້ວ ພໍແລ້ວ. ຍ້າຍອອກນອກພຸ້ນ ເອົາໄປປັກຢູ່ສີ່ແຈພຸ້ນ ຖືເອົາ ທູບທຽນໄປຈຸດພຸ້ນ ເອົາ ປັກ ເອົາ ປັກ ພີ່ນ້ອງ ແຈລະສອງເນາະ. ບໍ່ ບ່ອນດຽວເລີຍ ປັກພີ້ ປັກທ້າຍພີ້ກໍໄດ້ພີ້ ມຸມພີ້. ຕ້ອງອ່ອນແລ້ວ. ຈຸດທຽນນະ ຈຸດທຽນນະ ເອົາເດີ ມາຮັບເອົາ ມາຮັບເອົາເດີ ເອົາຜ້າວົງຜ້າຫວານ ພີ່ນ້ອງເອີຍ ໃຫ້ ຄືບໍ່ຢາດນ້ຳບອກເພິ່ນ? ດຽວເພິ່ນໄປເອົານ້ຳມາຢາດນ້ຳບອກເພິ່ນເດີ. ເອົາ ພີ່ນ້ອງເອີຍ ໃຫ້ວ່າທາງນ້ອງເບີຍເພິ່ນໄປເອົານ້ຳກ່ອນ ພີ່ນ້ອງ. ອາກາດຮ້ອນເນາະ ວ່າສັນຍາເນາະ. ແມ່ນ. ຮ້ອນຈົນເຫື່ອໄຫຼໄຄຍ້ອຍເນາະທຸກຄົນ. ເອົາ ສະບາຍດີເດີທຸກຄົນ. ເອົາ ສະບາຍດີ. ໂອ້ ສະບາຍດີ ສະບາຍດີ. ມາແຕ່ໃສບັດນີ້? ຊ່ອງໃໝ່ເດີເນາະ. ແມ່ນ ຊ່ອງໃໝ່. ເອົາ ພີ່ນ້ອງເອີຍ ເອົາ ກໍເປັນຊື່ຊ່ອງຈັ່ງໃດ? ຊື່ຊ່ອງ ບ່າວຫຼ້າ. ເອົ້າ ຍັງມີບ່າວຫຼ້າຄືກັນນີ້ບໍ່? ແມ່ນ. ເອົ້າ ຍັງມີບ່າວຫຼ້າຢູ່ໃດ໋. ຕາຍ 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 ພີ່ນ້ອງເອີຍ ຝາກໄປຕິດຕາມເພິ່ນເດີ ຊື່ຊ່ອງບ່າວຫຼ້າ ເພິ່ນວ່າຊ່ອງໃໝ່ເພິ່ນວ່າເນາະ. ເອົ້າ ບໍ່ ຢາດລົງດິນເລີຍ ຢາດລົງດິນເລີຍ. ເອົ້າ ເອົາເດີແມ່ນ້ອຍ ຕອນນີ້ເອີຍ ຈະຢາດນ້ຳຢາດໃນໃຫ້ເດີ. ມື້ນີ້ປົງຜ້າຈູ້ຜ້າຫວານໃດ໋. ຂໍໃຫ້ລູກຫຼານຢູ່ນີ້ກໍໃຫ້ຢູ່ດີມີແຮງ. ໃຫ້ອາເບີຍຢູ່ດີມີແຮງເດີ. ແຂງແຮງ. ສຸຂະພາບແຂງແຮງ. ນີ້ແຫຼະ ຄືອາເບີຍນີ້ແຫຼະ ຄົນຢາດນ້ຳນີ້ແຫຼະ ຊິມາຢູ່ໃນນີ້ແຫຼະ ໃນດິນດອນແຫ່ງນີ້ ໃຫ້ຢູ່ຊຸ່ມກິນເຢັນເນາະ. ຈັ່ງໃດກໍໃຫ້ອັນເຈົ້າດິນເຈົ້າດອນປົກປັກຮັກສາ. ແມ່ນ. ລູກຫຼານ. ແມ່ນ ມື້ນີ້ເປັນມື້ສັນວັນດີ ມື້ອັນອອກໃໝ່ 1 ຄ່ຳເດືອນ 5 ເນາະ ບໍ່ສັນຍາ. ໂດຍ ແມ່ນແຫຼະ. ມື້ອັນຊ້າງແກ້ວ ໄອ້ຂຶ້ນສູ່ໂຮງຄຳເພິ່ນວ່າເນາະ. ໂອ້ ໂດຍ ມື້ຄ່ຳມື້ຄູນ. ໂດຍ ໂດຍ ໂດຍ. ຄ່ຳຄູນໄດ໋ພີ່ນ້ອງເອີຍ ຄ່ຳຄູນນູນຂຶ້ນຫຍັງກໍໄດ້ ປຸກເຮືອນປຸກຊານ ພີ່ນ້ອງເອີຍ. ເອົ້າ ດີ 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 ງາມໆ. ເອົ້າ ຈົບ ຈົບ. ສາ ທຸ ສາທຸ ສາທຸແລ້ວ. ເອົ້າ ພີ່ນ້ອງເອີຍ ຊິໄດ້ອັນຫາເລີກຫາຍາມຍໍເຮືອນກ່ອນ ພີ່ນ້ອງເອີຍ ບາດນີ້ເນາະ. ຕໍ່ໄປກໍນີ້ເສົາ ພີ່ນ້ອງ ພຽບພ້ອມແລ້ວ. ມາລະກໍຊິຍໍເສົາກ່ອນ ພີ່ນ້ອງເອີຍ ຊິປຸກໃນແຈນີ້ແຫຼະ ພີ່ນ້ອງ. ກໍຄືຊິປຸກກະຕ໊ອບກ່ອນເນາະ ທຸກຄົນເນາະ ປຸກກະຕ໊ອບເນາະ. ປຸກກະຕ໊ອບກ່ອນ ພີ່ນ້ອງເອີຍ. ນີ້ກໍເສົາກໍມີແຕ່ເສົາງາມເດ້ວ່າສັນຍາ. ໂອ້ ໂດຍ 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 ໂດຍ. ຕົ້ນຫຼາຍປານໃດນີ້ບ່າວຫຼ້າ? ອັນລວມເບິດນີ້ກະທັງໄມ້ທັງອັນນະ ພາກເພິ່ນກໍເອົາມາ 500,000 ເພິ່ນກໍບໍ່ໄດ້ໄລ່ເປັນດອກ ຄັນແມ່ນໄລ່ກະເສົາບໍ່ເຖິງ 100. ໂດຍ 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 ໂດຍ. ເອົ້າ ພີ່ນ້ອງເອີຍ ຄ່ານ້ຳມູກນ້ຳມັນ ຄ່າເພິ່ນຕອກເພິ່ນຕັດ ເພິ່ນກໍບໍ່ໄດ້ໄລ່ຫຍັງດອກ ເພິ່ນກໍໄລ່ລວມເບິດຫັ້ນແຫຼະເນາະ. ໂດຍ ໂດຍ ໂດຍ. 500,000 ກີບ. ດຽວເຮົາຊິໄດ້ໃຫ້ທາງຊ່າງເພິ່ນອັນມາຍໍ ແລ້ວກໍມອບເງິນໃຫ້ເພິ່ນເລີຍ ພີ່ນ້ອງເອີຍ. ແມ່ນ. ເອົາ ໂອເຄເນາະ. ຈັ່ງໃດກໍລໍລຸ້ນນຳກັນທຸກຄົນເນາະ. ເຮົາກໍຊິໄດ້ຕິດຕໍ່ຫາຊ່າງກ່ອນທຸກຄົນ. ຍັງອີກບໍ່ດົນຊ່າງກໍຊິມາເນາະທຸກຄົນເນາະ. ກໍຄືດິນຂອງນ້ອງອາເບີຍເນາະທຸກຄົນ ກໍບ່າວສັນຍາບໍ່ໄດ້ມາມື້ນັ້ນເນາະ. ຢູ່ຫຼັງຈຸດສຸມເດີທຸກຄົນເດີ ກໍຄືຫົນທາງໃຫຍ່ຢູ່ທາງນັ້ນເນາະ. ອັນນີ້ກໍຈະເປັນຫຼັກເຄືອຂ່າຍທຸກຄົນເນາະ ກໍຄື 15 ຄູນ 16 ທຸກຄົນ. ແຕ່ພຸ້ນມາພີ້ນີ້ 15 ເນາະ ແຕ່ພີ້ໄປພຸ້ນ 16 ແມັດທຸກຄົນ ກໍຄືໃນລາຄາ 15 ລ້ານເນາະ ເຂົາເຈົ້າວ່າ. ມື້ນັ້ນບ່າວສັນຍາບໍ່ໄດ້ມາເນາະທຸກຄົນ ກໍຄາເຂດເນາະ ເຂດຢູ່ພຸ້ນແຫຼະທຸກຄົນ ທາງປ່າໃບພຸ້ນເນາະ. ກໍຄືທາງປ່າໃບກໍອີກບໍ່ດົນກໍຊິໄດ້ປຸກເຮືອນເນາະທຸກຄົນ ກໍຄືມື້ງາມຍາມດີ ປະມານວ່າວັນຈັນເນາະທຸກຄົນເນາະ 3 ຄ່ຳເນາະ ກໍຄືຊິໄດ້ຍໍເຮືອນ. ແຕ່ທາງນີ້ກໍຊິໄດ້ຍໍກະຕ໊ອບເນາະທຸກຄົນເນາະ ກໍທາງບ່າວຫຼ້າເພິ່ນ ບ່າວຫຼ້າເພິ່ນດູແລພາລະກິດທາງນີ້ທຸກຄົນ ແຕ່ບ່າວສັນຍາຢູ່ທາງປ່າໃບເນາະ. ອັນນີ້ກໍຄືເສົາກະຕ໊ອບນ້ອງອາເບີຍທຸກຄົນ ທີ່ບ່າວຫຼ້າຈ້າງສ້າງມາເນາະ ແຕ່ບໍ່ຮູ້ວ່າລາຄາເທົ່າໃດເນາະທຸກຄົນເນາະ. ມັນຈະເປັນໄມ້ຈິກທຸກຄົນ ຈະເປັນໄມ້ຈິກເນາະ ສີ່ຕົ້ນ. ເພິ່ນວ່າເພິ່ນຊິມາຕັ້ງປຸກບ່ອນນີ້ທຸກຄົນ ບ່ອນພະໂຈ້ພະວານນີ້ແຫຼະເນາະ. ເນາະ ບ່ອນຈະປຸກ. ຍັງອີກບໍ່ດົນເນາະທຸກຄົນ ຕອນນີ້ຊ່າງກຳລັງຊິມາເນາະ ກະຈັ່ງໃດກະຝາກໄປຕິດຕາມຈັກໜ້ອຍທຸກຄົນເນາະ ອີກບໍ່ດົນ. ອັນນີ້ມັນຈະເປັນພື້ນທີ່ຕ່ຳທຸກຄົນ ສຳລັບບ່າວສັນຍາເນາະ ຄັນວ່າຄູນດິນຂຶ້ນໄປອີກຈັກໜ້ອຍເນາະ ກະຈະສະດວກສະບາຍໄປແນວໜຶ່ງເນາະທຸກຄົນ ແຕ່ວ່າອັນນີ້ເຮົາບໍ່ໄດ້ຄູນດິນນີ້ ຫົນທາງມັນຈະສູງກວ່າເນາະນີ້ເນາະ ມັນຈະສູງກວ່າ ແລະມັນຈະເຮັດໃຫ້ນ້ຳທະລັກລົງມາແຕ່ເທິງພຸ້ນເນາະທຸກຄົນ ຈະເຂົ້ານີ້ຈະເປັນຫ້ອມໄປເລີຍ ບ່າວສັນຍາຄິດວ່າເນາະ. ແຕ່ບໍ່ຮູ້ວ່າເຂົາເຈົ້າຊິຖົມຕໍ່ອີກຫຼືບໍ່ເນາະ ເພາະວ່າບ່າວສັນຍາກໍບໍ່ໄດ້ມາດົນແລ້ວທຸກຄົນ. ມື້ນີ້ທາງທີມງານເຮົາວ່າຊິໄດ້ຍໍກະຕ໊ອບເນາະ ກໍເລີຍວ່າຂຶ້ນມາ. ເອົາທຸກຄົນ ຈັ່ງໃດກໍຝາກໄປຕິດຕາມຈັກໜ້ອຍເນາະ ເພິ່ນຈະໄດ້ຍໍກະຕ໊ອບເນາະ ຈັກໜ້ອຍເນາະ. ຕອນນີ້ກຳລັງນັ່ງຖ້າຊ່າງເນາະ ອີກບໍ່ດົນທຸກຄົນ.